ຍາກາດ ບັນຍາກາດນາແລ້ງເດີທຸກຄົນ ດູດເຂົ້າປັ້ນເຂົ້າ ວິຖີຊີວິດຂອງຊາວນາພີ່ນ້ອງເອີຍ. ມື້ທຳອິດຂອງການເກັບກ່ຽວຜົນຜະລິດ ນາແຊງ ນາແລ້ງ. ໄຮ່ທີສາມ ໄຮ່ທີສາມ ລົງຮອບແລກພີ່ນ້ອງ ຊິໄດ້ແບ່ງເປັນສອງຊຸດ ຊຸດທີສອງຍັງຂຽວຢູ່. ຊຸດທີໜຶ່ງລົງສາມໄຮ່ນີ້ແຫຼະພີ່ນ້ອງເອີຍ. ຫາໜູກໍມີພີ່ນ້ອງ ຫາໜູຫາກົບພຸ້ນ ສອງສາມອົງຫາໜູຢູ່ພຸ້ນ ໜູລະກໍຫຼາຍພີ່ນ້ອງເອີຍ ຢູ່ທົ່ງນານີ້ ບໍ່ອຶດແນວຢູ່ແນວກິນ ຄ່ຳມາແຮ່ງຍຸງກັບຫີນ. ມາຖອກເຂົ້າແລ້ວພີ່ນ້ອງ ບັນຈຸເຂົ້າໃສ່ກະສອບ. ຜົນງານນາແລ້ງພີ່ນ້ອງ ເກັບກ່ຽວສາມໄຮ່ ໄດ້ບໍ່ຫຼາຍພີ່ນ້ອງ ເຂົ້ານາສາມໄຮ່ພີ່ນ້ອງເນາະ. ເມື່ອຍແຮງແລ້ວພີ່ນ້ອງເອີຍ ມານອນເຊົາຮົ່ມຢູ່ຖຽງນານ້ອຍຄອຍທາງແລ້ວ. ເມື່ອຍລົງກ່ຽວເຂົ້າແລ້ວພີ່ນ້ອງ. ມາ ມາທຸກຄົນມາ ມາເດີ ມາເດີ ກິນເຂົ້າທົ່ງນາແຊງ ຖຽງນານ້ອຍຄອຍທາງ. ຕົ້ນໄມ້ເປັນ ອາຫານເພນ. ໃຜເຮັດຈ້ຳເຮັດກ້ອຍນີ້ຫະ ມີຄົບສູດ. ຂ້ອຍວິວໄວ້ ໂປຣແກຣມ. ບໍ່ແລ້ວ ຍັນມັນມີແຕ່ບັກຕຸນ ແທນທີ່ແບບໄປໃຫ້ກິນ. ໂອ້ ບໍ່ ມາເດີ ມາເດີ. ຄືຢູ່ໜ້າເນາະ ບໍ່ແມ່ນຢູ່ໜ້າສະຕູດິໂອເດ້ ຢູ່ໜ້າແສງ. ປາກຸດບໍ່? ຕໍ່ຕອນບໍ່ນີ້? ກຸດ. ເອີ້ນຊັ້ນແຕ່ມືກອງເດີວ່າ. ມັນກໍຈະບໍ່ລຸກ ມາລົງກິນ. ເຂົາເມືອ ຢ່າຫົວເຂົາເລີຍ ບໍ່ຢາກ ຫົວນີ້ໄປຊະເນາະ ເຮົາຢາກເຮົາກິນ. ເຫັນຢູທູບມີການຕັດຕໍ່ນະ ແຕ່ຕິກຕັອກນີ້ ຄັນຢາກໃຫ້ມັນຄັກນີ້ ຕັດຕໍ່ກໍຄັກ. ຄືວ່າເປັນແບບຂອງເຮົານະ ແບບເຮົາຖ່າຍແລ້ວມັນອັນນັ້ນເອງ. ສຳເລັດ ສຳເລັດ. ເຈົ້າຍັງບໍ່ໄດ້ກົດ ເຈົ້າອັນນັ້ນ 150 ໜ້ອຍໆ ບໍ່ຫຼາຍ ສາມໄຮ່. ຮອບແລກ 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 ຍັງອີກປະມານ 4 ເຮັກຕາ. ຍ່າງໄປແລ້ວບ່ອນນັ້ນ. ອ່ອນໆ ອ່ອນໆ. ອ່ອນໆ ອ່ອນໆ.